ມື້ນີ້ອ້າຍຫຼາຍມີເລື່ອງລາວແປກໆ ຊິມາເລົ່າໃຫ້ທຸກຄົນໄດ້ຟັງເນາະ, ເຊິ່ງເປັນເລື່ອງລາວທີ່ແປກແຮງ. ພໍດີອ້າຍຫຼາຍໄປໄດ້ຍິນໄດ້ຟັງມາກັບ ມາຫວ່າງລ່າສຸດນີ້ເລີຍ. ລຸງຜູ້ແປງນ້ຳ ຜູ້ອ້າຍຫຼາຍນຳເອົາເລື່ອງລາວຂອງຜີປອບມາເລົ່າໃນຄລິບກ່ອນໜ້ານີ້ເລີຍເນາະ. ຖ້າຄົນບໍ່ໄດ້ຟັງກໍສາມາດກັບຄືນຍ້ອນໄປຟັງເບິ່ງໄດ້ເດີ. ລາວເວົ້າໃຫ້ຟັງວ່າ ຜີມາກັບນ້ຳລິນ ທີ່ເຮັດໃຫ້ລາວ ນ້ຳລິນທີ່ອ້າຍຫຼາຍໃຊ້ທຸກມື້ນີ້ແຫຼະ. ເພາະວ່ານ້ຳລິນແຫ່ງນັ້ນເຂົາເຈົ້າຈະຕໍ່ມາແຕ່ປ່າແຕ່ພູເນາະ ມາແຕ່ປ່າໃຫຍ່ປ່າເລິກ. ແລ້ວລາວນີ້ເປັນຜູ້ແປງນ້ຳໂດຍສະເພາະ ເປັນຜູ້ຮັບຜິດຊອບນ້ຳແຫ່ງນັ້ນໂດຍສະເພາະ. ແລ້ວເຂົາຈ້າງລາວເປັນພິເສດນະ ແຕ່ວ່ານ້ຳຮົ່ວນ້ຳຫຍັງກັນລາວນີ້ເປັນຜູ້ໄປແປງ ຂີ້ເຫຍື້ອຕອກຂີ້ເຫຍື້ອຕັນຫຍັງກັນລາວນີ້ເປັນຜູ້ໄປແປງ. ແຕ່ອ້າຍຫຼາຍຄິດວ່າບໍ່ແມ່ນຜີມາກັບນ້ຳລິນເນາະ. ອ້າຍຫຼາຍຄິດວ່າຜີມາແຕ່ບໍ່ນ້ຳບ່ອນຕົ້ນທາງຫັ້ນແຫຼະ ເພາະວ່າມັນເປັນນ້ຳອອກບໍ່ ແລ້ວກໍເປັນເຊີເປັນໜອງ ແບບມັນບໍ່ແຫ້ງຈັກເທື່ອນະ. ຄວາມເຊື່ອເຮົາກໍມີຢູ່ແລ້ວເນາະ ມັນແບບນີ້ນະ ບໍ່ແຫ້ງ ເດືອນ 4 ເດືອນ 5 ກໍບໍ່ແຫ້ງ ໃຊ້ໄດ້ຕະຫຼອດແລ້ງຕະຫຼອດປີເລີຍ ໃຊ້ໄດ້ໝົດປີເລີຍ. ມື້ນັ້ນລາວໄດ້ໄປແປງນ້ຳ ໄປແປງນ້ຳບໍ່ແຫ່ງນັ້ນ ເຂົາແຈ້ງມາຫົວແລງລາວໄປ ເຂົາແຈ້ງມາວ່ານ້ຳຂາດນ້ຳຮົ່ວຫຍັງແຫຼະ ລາວກໍໄປເນາະ. ຫຼັງຈາກເລີກວຽກ ເລີກວຽກໄຮ່ວຽກນາມາ ລາວກໍໄປແປງ. ຫຼັງຈາກແປງແລ້ວລາວວ່າ ແຂນນີ້ເງາະ ລາວວ່າ ບິດແຂນນີ້ເປັນກ່ອນ ແຂນເບື້ອງຊ້າຍ ແຂນເງາະລົງ ຢູ່ບໍ່ຢູ່ກໍແຂນນີ້ເງາະລົງ. ຫຼັງຈາກເປັນເບື້ອງຊ້າຍແລ້ວກໍມາເປັນເບື້ອງຂວາ ແຂນເງາະຄືກັນແຫຼະ. ຫຼັງຈາກເປັນເບິດແລ້ວມາເປັນຕີນ ເປັນແຂ້ງ ເປັນເທົ້າເນາະ ແຂ້ງເງາະ ຍ່າງບໍ່ໄດ້. ບັດນີ້ອ້າຍຫຼາຍກໍເລີຍເວົ້າຢອກລາວ ອ້າວ ບໍ່ແມ່ນເຈົ້າເປັນຕະຄິວ ເປັນແຂ້ງປັ້ນຂາປັ້ນບໍ່? ລາວກໍວ່າບໍ່ແມ່ນ ແບບລາວຢືນຢັນວ່າບໍ່ແມ່ນ. ຫຼັງຈາກຍ່າງບໍ່ໄດ້ ລາວກໍເລີຍຕະກຽກຕະກາຍມາ ຄ່ອຍຄານມາ ອີຫຼາກອີເຫຼືອມາຊັ້ນແຫຼະ ມາແຕ່ປ່າ. ເສື້ອນັ້ນກໍແກະອອກ ມັນຮ້ອນ ແລ້ວຍຸງກໍໄປສົນໃຈແລ້ວວ່ານະ. ມາຮອດບ້ານກໍໄດ້ປະມານ 1 ໂມງ 1 ໂມງເຄິ່ງນີ້ແຫຼະ ມາຮອດບ້ານ 1 ໂມງກາງຄືນ. ແລ້ວມາຮອດບ້ານ ລາວກໍເລີຍບອກໃຫ້ເມຍນີ້ເລົ່າ ຈຸດທູບຈຸດທຽນເລົ່າເບິ່ງນະ ຈຸດທູບຈຸດທຽນເລົ່າຈົມປາກຈົມຄໍວ່າຢ້ານເປັນນຳຜີນຳຫຍັງ. ຫຼັງຈາກລາວເລົ່າໄດ້ປະມານ ໄດ້ 30 ນາທີແຫຼະ ບໍ່ປະມານດອກ ໄດ້ 30 ນາທີລາວວ່ານະ ດີ ຫາຍປົກກະຕິ ຄືປິດຫິມເລີຍ. ແບບມັນໜ້າເຫຼືອເຊື່ອນະ ມັນໜ້າອັດສະຈັນນະ ແບບດີ ແບບຍ່າງໄປໃສມາໃສກໍໄດ້ ຄືຄົນເຮົາປົກກະຕິເລີຍ ຄືບໍ່ໄດ້ເກີດເຫດການຫຍັງນີ້. ໂອ້ ລາວກໍວ່າ ໂອ້ ອາຫັນແລ້ວນີ້ ລາວວ່າ. ຫຼັງຈາກຕື່ນຕາມາເຊົ້າ ລາວກໍເລີຍໄປຫາໝໍເບິ່ງ ຢາກຮູ້ວ່າມັນເປັນຍ້ອນຫຍັງ. ທີ່ຈິງລາວກໍເຊື່ອແລ້ວວ່າແມ່ນຜີເຮັດໃຫ້ ກໍເລີຍ ໝໍຫຳໝໍຫຍັງກໍເລີຍທັກທ້ວງວ່າ ຜີໃນບໍ່ນ້ຳແຫ່ງນັ້ນແຫຼະເຮັດໃຫ້ລາວ ເພາະວ່າຍາມບຸນສິນກິນທານ ລາວບໍ່ພາກັນໄປຂອບໄປໄຫວ້ບໍ່ ເອົາເຄື່ອງຂອງໄປເສັ້ນໄຫວ້ນະ ມັນກໍເລີຍເຮັດທ້ວງ ມັນກໍຮັກຫ້າມ ແບບມັນຮັກມັນຫ້າມຊື່ນະ ບໍ່ແມ່ນຕັ້ງເຮັດໃຫ້ ມັນຮັກຫ້າມ ຫາອາຫານຄາວຫວານຫຍັງແຫຼະ. ຫຼັງຈາກນັ້ນລາວກໍເລີຍເກັບເປັນໂຊຍເນາະ ເກັບໂຊຍແຕ່ລະຄອບຄົວທີ່ໃຊ້ນ້ຳບໍ່ແຫ່ງນັ້ນ ເກັບກໍໄດ້ຫຼາຍພໍສົມຄວນ ຫຼາຍກໍໄດ້ເຮັດໃຫ້ເນາະ ເປັນໂຊຍ ແລ້ວກໍເອົາດອກໄມ້ ເອົາເງິນຫຍັງໃສ່ ແລ້ວກໍເອົາໄປຂໍໄປໄຫວ້ ໄປຂໍອັນໄຫວ້ບ່ອນນັ້ນ ບໍ່ນ້ຳແຫ່ງນັ້ນແຫຼະ. ຫຼັງຈາກນັ້ນລາວກໍບໍ່ໄດ້ພົບເຈີ ລາວກໍບໍ່ໄດ້ເປັນຫຍັງອີກເລີຍ ດີແບບປິດຫິມເລີຍ ມັນໜ້າເຫຼືອເຊື່ອຂະໜາດ. ເອົ້າ ນີ້ກໍແມ່ນເລື່ອງລາວທັງໝົດທີ່ອ້າຍຫຼາຍໄດ້ນຳມາເລົ່າໃນຄລິບນີ້. ຖ້າຄົນຄິດເຫັນແນວໃດກໍສາມາດຕຳໜິຕິຊົມກໍໄດ້ເນາະ. ເຊິ່ງເລື່ອງນີ້ກໍເປັນເລື່ອງຈິງເນາະ ອ້າຍຫຼາຍກໍຍັງບໍ່ຢາກເຊື່ອປານໃດ ແຕ່ວ່າມັນເປັນເລື່ອງຈິງເນາະ. ພົບກັນໃນຄລິບຕໍ່ໄປ.